ເຈົ້າໜ້າທີ່ໄອສ໌ເຂົາເຈົ້າໄດ້ເຂົ້າບຸກຈັບກຸມກຳມະກອນກໍ່ສ້າງທີ່ເປັນແຮງງານຕ່າງດ້າວ ແລະກະເປັນແຮງງານເຖື່ອນ. ເຖື່ອນແບບໃດ? ເຖື່ອນກໍຄືວ່າເຂົາເຈົ້າພວກນີ້ນີ້ແມ່ນແຮງງານຕ່າງດ້າວ ເຂົາເຈົ້າເຂົ້າມາເຮັດວຽກຢູ່ສະຫະລັດນີ້ ເຂົາເຈົ້າບໍ່ມີໜັງສື. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດເນາະ ພີ່ນ້ອງເນາະ. ສະບາຍດີ. ມື້ນີ້ອ້າຍອຸ່ນມີຫຍັງມາເລົ່າ? ມື້ນີ້ເຮົາມາເລົ່າເລື່ອງກ່ຽວກັບອັນນ່າ ພວກຢູ່ຜິດກົດໝາຍ ໂອ້ ທີ່ເຂົາເຈົ້າມາທຳງານ ແບບວ່າທຳງານແບບຜິດກົດໝາຍເນາະ. ບໍ່ແມ່ນ ບໍ່ແມ່ນຜິດກົດໝາຍແມ່ນບໍ່? ຄວາມໝາຍວ່າຊ່ວງນີ້ເຈົ້າໜ້າທີ່ໄອສ໌ນີ້ ເຂົາເຈົ້າເຂົ້າຈັບກຸມກວດຄົ້ນທຸກໆອາຊີບ ໂດຍສະເພາະອາຊີບທີ່ເຂົາເຈົ້າສົງໄສວ່າມີແຮງງານຕ່າງດ້າວທີ່ຢູ່ແບບຜິດກົດໝາຍນັ້ນ ເຮັດວຽກຫຼາຍທີ່ສຸດ. ແບບວ່າອາຊີບນີ້ແມ່ນຄົນຕ່າງດ້າວນະ ຖືວ່າເປັນອາຊີບທີ່ມີຄົນເຮັດ ຄົນຕ່າງດ້າວທີ່ຢູ່ແບບຜິດກົດໝາຍນີ້ ເຂົາເຈົ້າເຮັດວຽກອາຊີບນີ້ນະຫຼາຍ. ແບບຍົກຕົວຢ່າງແບບຕັດຫຍ້າບໍ່ເອີຍ? ຍົກຕົວຢ່າງປະເພດຕັດຫຍ້າ ປູກບ້ານ ປູກບ້ານ ປະເພດແຮງງານ ການໃຊ້ແຮງງານທີ່ແບບປະເພດແຮງງານແບບກຳມະກອນ. ກຳມະກອນເນາະ. ແມ່ນ ເພາະວ່າຊ່ວງນີ້ເຈົ້າໜ້າທີ່ໄອສ໌ນີ້ ເຂົາເຈົ້າກໍເລີຍເຂົ້າກວດຄົ້ນແຮງງານເຖື່ອນທີ່ມາເຮັດກ່ຽວກັບພວກກຳມະກອນກໍ່ສ້າງເນາະ ກໍຄືມາປະເພດແບບວ່າແປງເຮືອນບໍ່ ເຮັດຖະໜົນຫົນທາງບໍ່. ແຕ່ວ່າມື້ນີ້ເຮົາຈະມາເວົ້າເຖິງວ່າ ເຈົ້າໜ້າທີ່ໄອສ໌ເຂົາເຈົ້າໄດ້ເຂົ້າບຸກຈັບກຸມກຳມະກອນກໍ່ສ້າງທີ່ເປັນແຮງງານຕ່າງດ້າວ ແລະກະເປັນແຮງງານເຖື່ອນ. ເຖື່ອນແບບໃດ? ເຖື່ອນກໍຄືວ່າເຂົາເຈົ້າພວກນີ້ນີ້ແມ່ນແຮງງານຕ່າງດ້າວ ເຂົາເຈົ້າເຂົ້າມາເຮັດວຽກຢູ່ສະຫະລັດນີ້ ເຂົາເຈົ້າບໍ່ມີໜັງສື ແຕ່ວ່າເຂົາເຈົ້າມາໃນນາມທີ່ແບບວ່າເອເຢັນຮັບເອົາເຂົາເຈົ້າເຂົ້າມາ ມາເຮັດວຽກເນາະ. ຄັນສົມມຸດວ່າຖືກຈັບ ເອເຢັນກໍຕ້ອງຮັບຜິດຊອບ ເພາະວ່າເອເຢັນເປັນຄົນເອົາເຂົ້າມາ ເອເຢັນກໍຜິດຄືກັນ. ແມ່ນ ແມ່ນເປັນແບບຕ່ອງໂສ້ອີກເລີຍ. ແມ່ນ ມັນກໍເປັນແບບຕ່ອງໂສ້ເນາະ. ບັດນີ້ເຮົາຈະພາພີ່ນ້ອງໄປເບິ່ງວ່າເຈົ້າໜ້າທີ່ໄອສ໌ເຂົາເຈົ້າໄປຈັບກຸມພວກແຮງງານຕ່າງດ້າວທີ່ເປັນກຳມະກອນກໍ່ສ້າງແບບໃດ. ເຮົາມີຄລິບໃຫ້ເບິ່ງເນາະ ໄປເບິ່ງເລີຍພີ່ນ້ອງ. Go back out on the FHP. FHP is gonna go. Stop and make your approaches. Activate your cameras. No hay problema. Una vez tú me confirmes que tienen algún proceso, pues no hay problema, pero el hecho de que no bajan, me da a pensar a mí que Tú me dices. DOB, March 2, Por allá. No, no. Don't speak English? No. Okay. Do you have a card? A card? Oh, I got my ID, but my green card is from the hospital. 2026. Unless you wanna take it. So that's another cool stuff. There was a file over there, but there's no one. ຖາມວ່າເປັນຕາອີ່ຕົນບໍ່ ກໍເປັນຕາໜ້າສົງສານເນາະ ເພາະວ່າມັນເປັນແຮງງານເຖື່ອນ ເຂົາກໍບໍ່ຢາກເຖື່ອນດອກ ຫາກແຕ່ວ່າເຮັດຈັ່ງໃດໄດ້ເນາະ ຍ້ອນວ່າປະເທດຊາດບ້ານເມືອງເຂົາເຈົ້າ ປະເທດຂອງເຂົາກໍທຸກຢູ່ແລ້ວ ເຂົາເຈົ້າກໍຍ່າງຂ້າມນ້ຳຂ້າມທະເລມາ ລັກເຂົ້າ ລັກລອບ ລັກລອບເຂົ້າເມືອງ ແມ່ນໆ ລອດຮົ້ວລອດຮາວມາເນາະ ໄກປານໃດເຂົາເຈົ້າກໍມາ ກໍຄືຫຼາຍໆຄົນໄດ້ຍິນຂ່າວ ແລ້ວບັດນີ້ເຈົ້າໜ້າທີ່ໄອສ໌ເນາະ ເຂົາເຈົ້າຈັບໄດ້ຈັກຄົນ ອ້າຍອຸ່ນຮູ້ບໍ່? ສຳລັບໄປໂຕນີ້ ເຂົາເຈົ້າຈັບໄດ້ 24 ຄົນ. ເນາະ. ທຳມະດາກໍຫຼາຍກວ່ານັ້ນ. ໂອ້. ລະຫວ່າງ 33 ຄົນທີ່ເຂົາເຈົ້າແລ່ນໜີອອກຈາກໝ່ອງທີ່ເຂົາເຈົ້າເຮັດວຽກ ເພາະວ່າເຂົາເຈົ້າເຫັນພວກເອເຈນໄອສ໌ມາ. ໂອ້ ເຂົາເຈົ້າເຫັນເຈົ້າໜ້າທີ່ໄອສ໌ມາ ເຂົາເຈົ້າຮູ້ແລ້ວເນາະວ່າ ໂອ້ ພວກນີ້ມາແລ້ວ. ແມ່ນ. ຄົນທີ່ແບບບໍ່ມີໜັງສືເປັນແຮງງານເຖື່ອນ ເຂົາເຈົ້າກະມີຄວາມຕື່ນໂຕ ຕົກໃຈເນາະ. ຕົກໃຈ. ບາງຄົນກະແລ່ນໜີ ບາງຄົນກະແລ່ນໜີບໍ່ທັນ ກະເລີຍຖືກຈັບ 24 ຄົນ. ຜູ້ໜີບໍ່ທັນ ເຂົາເຈົ້າກໍຢູ່ເທິງ ຢູ່ເທິງຫຼັງຄາເນາະ. ແມ່ນ ເທິງຫຼັງຄາ ເຂົາເຈົ້າເຮັດວຽກຢູ່ ເຂົາເຈົ້າລົງບໍ່ທັນ. ແມ່ນ ມາແບບບໍ່ຮູ້ເມື່ອ. ແມ່ນ ເຂົາເຈົ້າຈັບໄດ້ສີ່ຄົນນັ້ນ ກໍເຄີຍແບບ ເຂົາເຈົ້າເຄີຍຖືກສົ່ງກັບບ້ານປະເທດເຂົາເຈົ້າຫັ້ນນະ. ໂອ້. ເຂົາເຈົ້າກໍຈະກັບມາໃໝ່. ໂອ້. ມັນຢູ່ຊາຍແດນກັນ. ແມ່ນເນາະ ໃກ້ໆ ຊາຍແດນເທັກຊັສກັບເມັກຊິໂກ ມັນຕິດກັນເນາະ. ກໍຄືເມືອງລາວກັບເມືອງໄທນີ້ແຫຼະເນາະ ຂ້າມທາງຊາຍແດນເນາະພີ່ນ້ອງ. ເພາະວ່າເຂົາເຈົ້າກໍມາ ຄືວ່າລະ ເຂົາເຈົ້າມາເຮັດການ ເພື່ອຄວາມຢູ່ລອດ ເພື່ອລ້ຽງຊີບ ຫາລ້ຽງຄອບຄົວເນາະ ພີ່ນ້ອງ. ອັນນີ້ເຮົາກໍເຂົ້າໃຈໄດ້ ອັນນີ້ສຳລັບຄົນທີ່ເຂົາເຈົ້າມາເຮັດວຽກແບບສຸດຈະລິດ. ແມ່ນນະ ປະເທດ ເຂົາເຈົ້າຮູ້ບໍ່ ເຂົາເຈົ້າມາຈາກປະເທດໃດເດ້? ບໍ່ຮູ້. ມາຈາກເມັກຊິໂກ, ກວາເຕມາລາ, ຮອນດູຣັສ. ໂອ້. ອາດຈະພວກກັນ ປະເທດເຂົາເຈົ້າໃກ້ຄຽງກັນນັ້ນລະ ເຂົາເຈົ້າກໍຜ່ານມາ ຜ່ານເຂົ້າມາທາງເມັກຊິໂກ ແລ້ວກໍເຂົ້າມາແຖວເທັກຊັສ. ແມ່ນໆ ຄືມີຄົນເຮັດວຽກກັບລີເນາະ ເປັນຄົນຄິວບາ. ເປັນຄົນຄິວບາ ລາວຫັ້ນຢູ່ປະເທດຄິວບາ ແລ້ວລາວຕ້ອງມາແຕ່ງງານກັບຄົນຢູ່ເມັກຊິໂກ. ໂອ້. ຫຼັງຈາກແຕ່ງງານກັບເມັກຊິໂກແລ້ວ ເພື່ອຊິລັກລອບ ມີເອເຈນຈ້າງເຂົ້າມາໃນສະຫະລັດອາເມລິກາເນາະ. ລາວວ່າຊົ່ວຊິເຂົ້າມາ ມັນກໍຕ້ອງໄດ້ຜ່ານຫຼາຍຂັ້ນຕອນ. ອັນນີ້ກໍແມ່ນວິທີທີ່ເຂົາເຈົ້າຈະເຂົ້າມາໃນສະຫະລັດອາເມລິກາ ບໍ່ງ່າຍ. ບາງຄົນກໍມາຈາກ ມີຄົນຫວຽດນາມແດ່ ຄົນຈີນແດ່ ທີ່ເຂົາເຈົ້າຈ້າງເອເຈນຢູ່ເມັກຊິໂກນະ ເພື່ອຊິນຳເຂົາເຈົ້າເຂົ້າມານີ້ເນາະ. ອັນນີ້ແມ່ນວິທີໃດນັ້ນເຮົາກໍບໍ່ຮູ້ ແຕ່ວ່າເຂົາເຈົ້າວ່າເຂົາເຈົ້າຈ້າງມາ ແລ້ວເຂົາເຈົ້າກໍລັກລອບເຂົ້າເມືອງມາ. ແມ່ນ ກໍຈ້າງກໍ ໂອ້ ກໍແພງຢູ່ເດ້ ຫົວຫີນຕອນນັ້ນກໍວ່າແພງ ຫຼາຍພັນເຕີບເດ້. ແມ່ນ ເຂົາເຈົ້າຈະມີລົດໄປຮັບເອົາ ມີເອເຈນພາລັກລອບເຂົ້າເມືອງວ່າຊັ້ນຊະ. ເຂົາເຈົ້າໄປຮັບ ແລ້ວກໍມາສົ່ງຊາຍແດນລະຫວ່າງເມັກຊິໂກກັບຊາຍແດນຂອງອາເມລິກາ ເຂົາເຈົ້າກໍປ່ອຍຫັ້ນ ໂອເຄ ເຂົາເຈົ້າກໍບອກວ່າເຂົ້າໄປທາງນີ້ເດີ ສຸດແລ້ວແຕ່ຊິໄປ. ແມ່ນ ແລ້ວແຕ່ໂຕໃຜໂຕມັນ ລອດຫົວໄປ ແລ້ວກໍເປັນເບິດໜ້າທີ່ຂອງເຂົາເຈົ້າ. ຄວາມໝາຍວ່າໄປຕາຍເອົາດາບໜ້າ ມັນເປັນແນວນີ້ແຫຼະເນາະ ໄປຕາຍເອົາດາບໜ້າເນາະ. ກໍຍັງໄຄເດ້ ແບບທີ່ເຂົາເຈົ້າເຂົ້າມາ ເຂົາເຈົ້າແບບວ່າເຂົາເຈົ້າບໍ່ໄດ້ ສົມມຸດຜ່ານເຂົ້າມາຊາຍແດນຂອງອາເມລິກາ ເຂົາເຈົ້າບໍ່ໄດ້ຍິງບໍ ເຂົາເຈົ້າບໍ່ໄດ້ຈັບໃຫ້ເຂົ້າຄຸກບໍຊີ້ນະ. ແມ່ນ ຄັນເຂົາຈັບໄດ້ ເຂົາເຈົ້າກໍຈັບສົ່ງ ແຕ່ວ່າເຂົາເຈົ້າບໍ່ມີການທຳຮ້າຍຮ່າງກາຍ. ແມ່ນ ສະໄໝແຕ່ກີ້ເຂົາເຈົ້າຊ່ອຍຊ້ຳ ເອົານ້ຳເອົາໃນເຂົ້າໄປ ເອົາອາຫານໃຫ້ ສຳລັບຄົນທີ່ຢູ່ຕາມຊາຍແດນທີ່ແບບວ່າເຂົາເຈົ້າກຳລັງຊິລອດຮົ້ວລອດຮາວເຂົ້າມາ ແລ້ວມາໂຈະຢູ່ຫັ້ນເນາະ ທີ່ເຮົາເບິ່ງຂ່າວເນາະ ທີ່ເຂົາເຈົ້າມາຕັ້ງແຄ້ມຢູ່ຕາມຊາຍແດນ ເຈຍລູກຜູກເຕົ້າມາ ໂອ້ຍ ໜ້າສົງສານ. ແມ່ນ. ແຕ່ກໍຍັງດີວ່າເຈົ້າໜ້າທີ່ທາງສະຫະລັດຢູ່ເບື້ອງເທັກຊັສນີ້ ເຂົາເຈົ້າບໍ່ໄດ້ມີການທຳຮ້າຍຮ່າງກາຍ ຄັນສົມມຸດວ່າຜູ້ໃດລັກເຂົ້າມາແລ້ວ ເຂົາເຈົ້າກໍຈັບສົ່ງ. ຄັນສະໄໝແຕ່ກີ້ເຂົາເຈົ້າຊ່ອຍ. ແມ່ນ. ເຈົ້າເຂົ້າມາອາເມລິກາເລີຍ ເຂົາເຈົ້າກໍໄປຫາໝ່ອງທີ່ອາໄສ ເປັນ shelter ເປັນ shelter ແລ້ວເຂົາເຈົ້າກໍຊ່ອຍເຫຼືອໄປ ໄປຫາທີ່ບ່ອນພັກພາອາໄສໃຫ້ຢູ່ແບບຊົ່ວຄາວເນາະ. ຫາກແຕ່ວ່າຄືຖ້າທຽບໃສ່ວ່າຄືບ້ານເຮົາສະໄໝກ່ອນເນາະ ທີ່ວ່າລອຍນ້ຳຂ້າມຂອງ ຜູ້ໃດຂ້າມບໍ່ຫວິດກໍຖືກຍິງ. ອັນນັ້ນກໍແມ່ນເກີດການສູນເສຍກັນເກີດຂຶ້ນເນາະ. ແຕ່ວ່າຢູ່ເທັກຊັສກັບລະຫວ່າງເມັກຊິໂກກັບເທັກຊັສນີ້ ເຈົ້າໜ້າທີ່ເຂົາເຈົ້າຈະບໍ່ມີການທຳຮ້າຍຮ່າງກາຍ. ບໍ່. ຄັນຈັບໄດ້ເຂົາເຈົ້າກໍຈັບສົ່ງ. ແມ່ນ ຊຸມື້ນີ້ມີແຕ່ຈັບສົ່ງ ບໍ່ ແບບສົ່ງກັບທັນທີເລີຍ. ແມ່ນໆເນາະ. ເພາະວ່າຄັນສົມມຸດວ່າໄປທຳຮ້າຍກັນ ຄັນເກີດກໍລະນີທຳຮ້າຍ ນອກເສຍຈາກວ່າທາງຄົນເມັກຊິໂກຂ້າມມາ ເຂົາເຈົ້າມີອາວຸດ ຫຼືວ່າມີການຕໍ່ສູ້. ອັນນັ້ນກໍຈະແມ່ນເປັນອີກເລື່ອງໜຶ່ງ. ອັນນີ້ແມ່ນເພື່ອຄວາມປອດໄພຂອງເຈົ້າໜ້າທີ່ເດ້ເນາະ. ແມ່ນໆ. ເພາະວ່າຄົນເຂົ້າມາເຂົາເຈົ້າບໍ່ຮູ້ຄົນຮ້າຍຄົນດີເດ້. ຍ້ອນຈັ່ງຊັ້ນແຫຼະ ພໍ່ຕູ້ທຣຳລາວຈຶ່ງອອກນະໂຍບາຍວ່າ ສົ່ງຄົນຕ່າງດ້າວທີ່ຢູ່ຜິດກົດໝາຍນັ້ນອອກນອກປະເທດ ເພາະວ່າຄົນທີ່ເຂົ້າມານັ້ນບໍ່ໄດ້ຜ່ານການກັ່ນກອງກ່ຽວກັບເລື່ອງພວກທີ່ວ່າເປັນຄົນດີຄົນຮ້າຍທີ່ເຂົ້າມາເນາະ ມັນຄັດກອງບໍ່ໄດ້. ເພາະສະນັ້ນສົ່ງອອກໄປກ່ອນ ຜູ້ໃດຢາກເຂົ້າມາກໍເຂົ້າມາໃໝ່. ທີ່ຕາມເຮົາເບິ່ງຂ່າວນີ້ ເຂົາເຈົ້າກໍຈັບຄົນທີ່ເຂົາເຈົ້າກວດເບິ່ງ ເຂົາເຈົ້າກໍຮູ້ວ່າພວກນີ້ພວກກໍມີໂທດທີ່ຜ່ານໆມາຄືກັນ. ແມ່ນ. ໄປສ່ວນໜຶ່ງ ສ່ວນໜຶ່ງກໍຄົນທຳມະດາສາມັນກໍໄດ້ກັບບ້ານ ຊ່ວຍໄປ ປຕາມກັນ. ແມ່ນ ປາໂຕດຽວເນົ່າຄັບຄອງເນາະ ທັງຄົນດີຄົນຮ້າຍ ຈັບໄດ້ກໍແມ່ນຈັບສົ່ງເນາະພີ່ນ້ອງ. ອັນນີ້ກໍແມ່ນຄລິບທີ່ເຮົາເອົາພາມາໃຫ້ພີ່ນ້ອງເບິ່ງວ່າ ເຈົ້າໜ້າທີ່ໄອສ໌ ເຂົາເຈົ້າກໍບໍ່ໄດ້ງຽບ ບໍ່ໄດ້ຢູ່ເສີຍເນາະ ເຂົາເຈົ້າແຕ່ລະມື້ແຕ່ລະວັນນີ້ ເຂົາເຈົ້າແມ່ນລົງກວດແບບເຂັ້ມງວດ ເພາະວ່າພໍ່ຕູ້ທຣຳນີ້ລາວເລັ່ງ ຖືວ່າລາວເລັ່ງມືລະ ເລັ່ງແບບວ່າໃຫ້ຂຽວຟ້າວ ແບບວ່າກວາດລ້າງຄົນທີ່ຢູ່ຕ່າງດ້າວນະອອກນອກປະເທດ. ບໍ່ແມ່ນແຕ່ເຂົາເຈົ້າເຮັດຢູ່ລັດຟລໍຣິດາລະ ລັດເທັກຊັສ ຫຼາຍລັດທີ່ເຂົາເຈົ້າຊິໄປອັນນັ້ນ ທີ່ຊິໄປກວດແບບນີ້ນະ. ແມ່ນ ເຂົາເຈົ້າກໍບຸກກວດອັນນ່າ ຮ້ານອາຫານເນາະ ຜ່ານມາເຂົ້າກວດຮ້ານອາຫານກໍມີ. ບັດນີ້ເຂົາເຈົ້າກໍກວດອັນນ່າ ໄຊກໍ່ສ້າງເນາະ. ເອົາແທ້ໆນັ້ນ ເອົາແທ້ໆແມ່ນເຂົາເຈົ້າອັນນ່າ ຈັບຕາເບິ່ງພວກອັນຜິວໜັງແບບພວກເມັກຊິໂກນີ້ນະ ເມັກຊິກັນຊະ ບາງເທື່ອເຂົາເຈົ້າກໍໄປເຫັນອັນນ່າ ເຂົາເຈົ້າຂີ່ລົດໄປນຳຄັນດຽວໄດ້ ແບບລົດແວ່ນບໍ ຫຼືລົດຕູ້ຈັ່ງຊີ້ນະ ທີ່ເຂົາເຈົ້າໄປເຮັດວຽກແຕ່ເຊົ້າເນາະ. ແມ່ນ ກໍຄືເຮົານີ້ແຫຼະໄປການເນາະ ຂີ່ລົດໄປນຳກັນ ແບບວ່າຄືອັນລົດກຳມະກອນກໍ່ສ້າງ ໄປລົງຢູ່ຈຸດບ່ອນດຽວ ແລ້ວມີຄົນຮັບຂຶ້ນລົດແລ້ວໄປ ແມ່ນ ແລ້ວເຂົາເຈົ້າກໍໄປຢາຍແຕ່ລະບ່ອນ ແຕ່ລະບ່ອນ. ແມ່ນ ອັນນີ້ມີ ເຮົາເຫັນຮູບພາບໜຶ່ງທີ່ເຂົາເຈົ້າໄປຈອດປ້ຳນ້ຳມັນ ຕຳຫຼວດກໍເຂົ້າໄປເລີຍ. ໂອ້ ກໍເຂົ້າໄປຖາມວ່າ ເຈົ້າມີໜັງສືບໍ່ ເຈົ້າເປັນຄົນຢູ່ອັນ ຄົນທ້າວ ແມ່ນຫຍັງ ຄົນລີໂກຢູ່ສະຫະລັດບໍ່? ແມ່ນ. ຄັນຜູ້ໃດບໍ່ຕອບບໍ່ໄດ້ ບໍ່ມີ ເຂົາເຈົ້າກໍແປໂປ້ລາຍມືເລີຍ ຢູ່ໝ່ອງກັບທີ່ເລີຍ. ໂອ້ ເນາະ. ເຂົາເຈົ້າກໍຮູ້ໂລດວ່າຄົນນີ້ແບບວ່າ ເຂົ້າເມືອງແບບຜິດກົດໝາຍ. ແມ່ນ ແມ່ນ ເຂົາເຈົ້າກໍບັນທຶກກັນນະ ບັນທຶກຂອງຜູ້ນັ້ນໄວ້. ໂອ້ ເນາະ ອັນນີ້ກໍແມ່ນອີກເຫດການໜຶ່ງ ແຕ່ວ່າກໍຍັງມີອີກເຫດການໜຶ່ງສຳລັບຄົນທີ່ຂັບລົດ 18 ລໍ້. ໂອ້ ອັນນັ້ນເອົາໄວ້ເທື່ອໜ້າ ເນາະ ເອົາໄວ້ເທື່ອໜ້າເນາະ. ອັນນີ້ແມ່ນຖືວ່າເຈົ້າໜ້າທີ່ໄອສ໌ນີ້ເນາະ ເຂົາເຈົ້າລົງເຂັ້ມງວດ ຈັບກຸມຄຸມຂັງ ແບບວ່າເອົາທຸກອາຊີບທີ່ຢູ່ໃນສະຫະລັດທີ່ເຂົາເຈົ້າສົງໄສເນາະ ທຸກອາຊີບທີ່ເປັນອາຊີບທີ່ໃຊ້ແຮງງານ ສຳລັບຄົນຕ່າງດ້າວທີ່ເຂົ້າມາຢູ່ເມການີ້ ສ່ວນຫຼາຍຈະເປັນປະເພດແຮງງານທີ່ໃຊ້ແບບວ່າການໃຊ້ແຮງງານເປັນກຳມະກອນ. ມັນມີກຳມະກອນກໍ່ສ້າງ, ສ້າງຖະໜົນຫົນທາງ, ເຮືອນຊານບ້ານຊ່ອງ, ຕັດຫຍ້າ. ເພາະວ່າອາຊີບປະເພດນີ້ແມ່ນຄົນຂາວເຂົາບໍ່ເຮັດ. ແມ່ນລະ. ເຮົາບໍ່ເຄີຍເຫັນເດ້ ຕັ້ງແຕ່ມາຢູ່ເມກາຍັງບໍ່ເຄີຍເຫັນຄົນຂາວທີ່ເຮັດອາຊີບທີ່ວ່າແປງຫຼັງຄາ, ຂຶ້ນປ່ຽນຫຼັງຄາ, ເຮັດອາຊີບກໍ່ສ້າງ, ເຮັດຄອນໂດບໍ ແບບຊີ້ ສ້າງຖະໜົນຫົນທາງນີ້ກໍບໍ່ເຫັນ, ເກັບຂີ້ເຫຍື້ອລ້າງຫ້ອງນ້ຳນີ້ກໍບໍ່ເຫັນ. ແລະແມ່ນອາຊີບຫຍັງອີກ? ຕັດຫຍ້ານີ້ກໍບໍ່ເຫັນ. ບໍ່ຄ່ອຍເຫັນ. ສ່ວນຫຼາຍ ມີຢູ່ ຫາກຈະມີສ່ວນນ້ອຍທີ່ສຸດ. ແມ່ນ ສ່ວນຫຼາຍຕັດຫຍ້ານີ້ກໍເຫັນຄົນແມັກ, ຄລີນຫ້ອງນ້ຳ, ເຮັດວຽກກ່ຽວກັບອະນາໄມ, ພະນັກງານອະນາໄມນີ້ກໍເຫັນຄົນແມັກເນາະ. ຫຼັງຈາກອັນນ່າ ຫຼັງຈາກທີ່ຕຳຫຼວດອັນໄອສ໌ທີ່ບຸກເຂົ້າໄປໝ່ອງອັນຄອນສະຕຣັກຊັນ ທີ່ຄອນສະຕຣັກຊັນໃໝ່ໆນະ ເປັນມື້ຕໍ່ມາ ເຂົາເຈົ້າຂີ່ໄປເລາະເບິ່ງອີກ. ໂອ້. ສ່ຳອັນນ່າ ບ້ານຮ້າງ ບໍ່ມີ ແມ່ນເນາະ ບໍ່ມີຄົນງານເລີຍ. ບໍ່ມີຄົນງານ ເພາະວ່າຄົນງານສ່ວນຫຼາຍເປັນຄົນຕ່າງດ້າວ. ແມ່ນໆ. ເຂົາເຈົ້າຢ້ານ ເຂົາເຈົ້າກໍຖືວ່າ ບໍ່ ຂາດຄົນງານເລີຍ. ຂາດຄົນງານ. ຄົນງານເຂົາເຈົ້າຈັບໄປເບິດລະ. ໂອ້ຍ ນີ້ເນາະ ມັນເປັນຕ່ອງໂສ້. ຖືວ່າມັນເປັນແຮງງານທີ່ເປັນຕ່ອງໂສ້ເນາະ ມັນ ນາຍທຶນນີ້ກະຖືວ່າເຮັດວຽກບໍ່ໄປຕາມລະບົບ. ລະບົບແບບໃດ? ລະບົບຄືຈ້າງແຮງງານເຖື່ອນເຂົ້າມາແມ່ນບໍ່? ເພາະວ່າຫຍັງ? ແຮງງານເຖື່ອນມັນຖືກ ແລະແຮງງານເຖື່ອນນີ້ກະດຸ. ແມ່ນໆ. ເຂົາເຈົ້າເຮັດວຽກນີ້ສູ້ຕາຍນະ. ເພາະວ່າຈ້າງຄົນຕ່າງປະເທດ ແຮງງານຕ່າງດ້າວໜຶ່ງຄົນ ສ່ຳກັບໄດ້ຄ່າແຮງງານອີກສອງຄົນ ຄົນຂາວສອງຫຼືສາມຄົນເນາະ ຄົນຜູ້ດຽວເຮັດໄດ້ທຸກໜ້າທີ່. ແມ່ນ. ຖືວ່າມັນຄຸ້ມຄ່າ ແຕ່ວ່າມັນມີຜົນກະທົບຕໍ່ນາຍທຶນບາດນີ້. ເພາະວ່າຫຍັງ? ຜົນກະທົບກໍຄືວຽກບໍ່ອອກໄປຕາມກຳນົດ ຄືສົມມຸດວ່າປຸກເຮືອນມີກຳນົດໄວ້ວ່າ ໂອ້ ຮັບເໝົາງານນີ້ ປຸກເຮືອນຫຼັງໜຶ່ງໃຊ້ເວລາ 3 ເດືອນແລ້ວ ບາດນີ້ບໍ່ມີຄົນງານ ບາດນີ້ວຽກກໍຊ້າບາດນີ້. ແມ່ນໆ. ມັນເກີດມີຜົນກະທົບທີ່ວ່າໂຄງການມັນບໍ່ແລ້ວຕາມກຳນົດ ມັນກໍເກີດແບບບາງທີເຈົ້າເຮັດຜິດສັນຍາ ມັນເວົ້າເຖິງເລື່ອງກົດໝາຍໄດ້ບາດນີ້. ກົດໝາຍຫຼາຍອັນເນາະ ທັງຜູ້ຈ້າງງານ ແລ້ວກະຄົນງານເອງ. ເຈົ້າຂອງ ມັນເປັນຕ່ອງ ໂສ້. ບາດນີ້ຜູ້ຊື້ບ້ານ ໂອ້ຍ ປານໃດບ້ານຂ້ອຍຊິແລ້ວ ເຮົາເຊັນສັນຍາໄວ້ ບາດນີ້ມັນມີຜົນກະທົບທຸກສິ່ງທຸກຢ່າງ. ແລ້ວມັນເປັນຜົນກະທົບຕ່ອງໂສ້. ອັນນີ້ກໍຄືອີກຜົນກະທົບໜຶ່ງທີ່ເຮົາມານຳສະເໜີໃຫ້ທຸກຄົນໄດ້ເຫັນຫຼາຍໆມຸມ ຫຼາຍໆແບບ. ທີ່ວ່າຢູ່ເມການີ້ວ່າເຈົ້າໜ້າທີ່ ICE ເຂົາເຈົ້າລົງຈັບກຸມຄົນທີ່ຢູ່ອາເມລິກາແບບຜິດກົດໝາຍເນາະ ກໍຄືແຮງງານຕ່າງດ້າວນັ້ນເອງເນາະ. ເອົາໄວ້ຄລິບໜ້າເຮົາຊິພາໄປເບິ່ງອີກແຮງງານໜຶ່ງເນາະ ອີກອາຊີບໜຶ່ງ ກໍຄືອາຊີບຂັບລົດ 18 ລໍ້ ວ່າເຈົ້າໜ້າທີ່ ICE ເຂົາເຈົ້າລົງກວດແບບໃດ ແລະ ເຂົາເຈົ້າປະຕິບັດກັບຄົນຂັບລົດ 18 ລໍ້ທີ່ຢູ່ແບບຜິດກົດໝາຍນັ້ນເປັນແບບໃດເນາະ. ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ໂອເຄ. ຄລິບນີ້ ບາຍບາຍ. ບາຍບາຍ.